ພາທຸກຄົນໄປກິນຮ້ານປ້າ Netflix ເນາະ ຢູ່ທີ່ຕະຫຼາດກວາງຈັງ. ຄຳຊານິດາ ນ້ຳຊຸບເຂົາເຈົ້າຈະແບບນົວໆ ເປັນແຊມຂອງການຂົ້ວກາເຟ. ຄົນເຂົ້າຄິວຫຼາຍ. ເຮລໂລທຸກຄົນ ກັບມື້ທີສີ່ເນາະ. ມື້ນີ້ສຽງບີແບບປ່ຽນໄປລະ ເຈີອາກາດໜາວໃສ່ເນາະ. ດຽວມື້ນີ້ບີຊິພາທຸກຄົນໄປຕະຫຼາດກວາງຈັງມາເກັດເນາະ ເປັນຕະຫຼາດທີ່ວ່າເຂົາເຈົ້າຂາຍສະຕຣີດຟູດ. ດຽວຈະພາທຸກຄົນເນາະໄປກິນຮ້ານປ້າ Netflix ເນາະ ຢູ່ຕະຫຼາດກວາງຈັງ. ດຽວເຮົາເດີນທາງດ້ວຍລົດໄຟເນາະ ດຽວໄປກັນເລີຍ. ຕອນນີ້ພວກເຮົາມາຮອດຕະຫຼາດກວາງຈັງແລ້ວ. ຮ້ານກຳລັງຊິເປີດເນາະ ມາຕອນນີ້ປະມານ ໜ້າຈະປະມານ 9 ໂມງເຄິ່ງນີ້ແຫຼະ. ດຽວເຮົາຊິລອງໄປເບິ່ງຮ້ານປ້າ Netflix ກ່ອນວ່າເຂົາເປີດແລ້ວບໍ່ເນາະ. ຕະຫຼາດກວາງຈັງມາເກັດເປັນໜຶ່ງໃນຕະຫຼາດທີ່ເກົ່າແກ່ ແລະ ໃຫຍ່ທີ່ສຸດຢູ່ໃນເກົາຫຼີ ໂດຍມີຮ້ານຫຼາຍກວ່າ 5,000 ຮ້ານ ເປັນທັງຮ້ານຂາຍເຄື່ອງສົ່ງ ແລະກະຂາຍເຄື່ອງຍ່ອຍ. ໂດຍຄວາມທີ່ຕະຫຼາດນີ້ກວ້າງຫຼາຍ ກໍຈະມີສິນຄ້າເກືອບທຸກຢ່າງເລີຍ ບໍ່ວ່າຈະເປັນເຄື່ອງອຸປະໂພກບໍລິໂພກ, ເຄື່ອງນຸ່ງ, ພວກຜ້າໄໝ, ພວກສິນຄ້ານຳເຂົ້າຕ່າງໆ ກໍຈະມີໝົດເລີຍ. ແຕ່ວ່າມື້ນີ້ທີ່ເຮົາມາກໍຈະເປັນໂຊນຂາຍອາຫານ. ບັນຍາກາດກໍຈະຄ້າຍໆຕະຫຼາດບ້ານເຮົາເລີຍ. ມີທັງຮ້ານຂາຍເຄື່ອງແຫ້ງ, ຂາຍຂອງກິນ, ຂະໜົມ, ໝາກໄມ້ ຫຼືວ່າແມ້ແຕ່ຮ້ານກາເຟກໍຍັງມີ. ຕະຫຼາດທີ່ແບບວ່າຄຶກຄັກເນາະ ແລ້ວກະຮູ້ສຶກວ່າມີນັກທ່ອງທ່ຽວມາຫຼາຍໆ ນັກທ່ອງທ່ຽວຫຼາຍ ແລ້ວກະຄົນເກົາຫຼີກະຫຼາຍເນາະ. ດຽວມື້ນີ້ເຮົາຈະພາທຸກຄົນໄປກິນຮ້ານປ້າ Netflix ທີ່ເຮົາເອີ້ນແບບນີ້ຍ້ອນວ່າປ້າເອງໄດ້ໄປອອກລາຍການສະຕຣີດຟູດຢູ່ທີ່ຊ່ອງ Netflix ຈົນມີຊື່ສຽງກາຍເປັນທີ່ຮູ້ຈັກ ແລະ ມີຄົນນຳມາກິນຮ້ານປ້າຈາກທົ່ວໂລກເລີຍ ຈົນຄົນເອີ້ນປ້າຕິດປາກວ່າ Netflix Auntie ຫຼືວ່າປ້າ Netflix ນັ້ນເອງ. ຕອນນີ້ເຮົາກຳລັງມາຖ້າຄິວຢູ່ຮ້ານປ້າ Netflix ເນາະ ຄິວຫຼາຍເຕີບ ແຕ່ຄິດວ່າຄິວໜ້າຈະບໍ່ໄວຫຼາຍ ເພາະວ່າຄິວແບບວ່າ ໜ້າຈະບໍ່ຊ້າຫຼາຍ ເພາະວ່າຄິວໄປໄວເຕີບເນາະ. ປ້າຜູ້ນີ້ແນ່ ອັນທີ່ຢູ່ໃນ Netflix ແມ່ນບໍ່? ຜູ້ໃດ? ຜູ້ນີ້ຫຼືຜູ້ນີ້? ຜູ້ນີ້ຫວາ? ໜ້າເອີ້ນປະມານນັ້ນ. ເມນູເຂົາເຈົ້າກໍຈະມີພາສາອັງກິດໃຫ້ເລີຍ ເພາະວ່າມີນັກທ່ອງທ່ຽວມາກິນຫຼາຍ. ຮ້ານນີ້ຈະຂຶ້ນຊື່ເລື່ອງການເຮັດເສັ້ນສົດທີ່ວ່າໃຊ້ມືຕັດເອງ. ເມນູທີ່ວ່າທຸກຄົນມາແລ້ວຕ້ອງສັ່ງກໍແມ່ນຄາກຸກຊູ ຫຼືວ່າເປັນແປ້ງເສັ້ນສົດຢູ່ໃນນ້ຳຊຸບ. ແລ້ວກະເບິ່ງຈາກຄວາມຊຳນານໃນການຕັດເສັ້ນໝີ່ຂອງປ້າເນາະ, ປ້າກໍຈະແບບຕັດເສັ້ນໝີ່ຂະໜາດເທົ່າກັນ ແລ້ວກະແບບບໍ່ເບິ່ງຂຽງເລີຍ ແລ້ວກະຕັດໄວແຮງ. ເບິ່ງກໍຮູ້ເລີຍວ່າປ້າຄືຊິແບບເຮັດແບບຊີ້ມາຫຼາຍປີແລ້ວ. ອັນນີ້ເອົາມາທຽບໃຫ້ເບິ່ງເນາະກັບຜູ້ຊ່ວຍຂອງປ້າ ຈະເຫັນໄດ້ວ່າຜູ້ນີ້ຈະຕັດໃນຄວາມໄວປົກກະຕິ ແຕ່ວ່າປ້າຫັ້ນຈະຕັດໄວແຮງ ແລ້ວປ້າກໍຈະຍິ້ມແຍ້ມທັກທາຍປະຊາຊົນເປັນໄລຍະໆແບບຊີ້ເນາະ. 여기가 칼국수 두 개 고깃집 만두가 되겠네. ຕອນນີ້ໃກ້ຊິຮອດຄິວຂອງເຮົາແລ້ວເນາະ ດຽວຖ້າອີກແປັບໜຶ່ງ. ເມນູຊິເປັນປະມານນີ້ເນາະ. ດຽວເຮົາຊິສັ່ງໂຕໂຮມເມດດຳພລິງເນາະ ແລ້ວກະ ອາດຈະສັ່ງຕົວນີ້ແຫຼະ. ຕົວນີ້ຈະເປັນໝີ່ທີ່ວ່າລາວເຮັດໂຮມເມດ ເປັນໝີ່ທີ່ວ່າລາວເຮັດຊອຍກັບມືເມື່ອກີ້ຫັ້ນນະ. ແຕ່ວ່າຕົວນີ້ກໍຈະມີເສັ້ນໝີ່ຕົວນີ້ຄືກັນເນາະ. ດຽວບີຈະສັ່ງຕົວນີ້ເອົາ ເພາະບີມັກກິນດຳພລິງຫຼາຍກວ່າ. ພໍດີເປັນ 20 ພັນ. This one too and just mix. ສຸດທ້າຍກໍໄດ້ນັ່ງແລ້ວ. ເຮົາສັ່ງໄປແລ້ວເນາະ ເມື່ອກີ້ເປັນໝີ່ປະສົມກັບດຳພລິງສອງ ແລ້ວກັນດຳພລິງໜຶ່ງ. ດຽວເຮົາຊິມາຊີມຕົວດຳພລິງກ່ອນເນາະ ຈ້ຳກັບ ອັນນີ້ໜ້າຈະເປັນນ້ຳຈິ້ມເນາະ. ແບບແປ້ງແບບມີຄວາມແບບນຸ້ມ ນຸ້ມ ແລ້ວກໍຂ້າງໃນຈະເປັນຊີ້ນໝູ ແລ້ວກໍເປັນເສັ້ນລອນເນາະ. ດຽວມາລອງຊີມໂຕດຳພລິງໂຕທີ່ເປັນ ໂຕນີ້ຈະເປັນດຳພລິງໃສ່ກິມຈິເນາະ. ມັນຈະມີຄວາມກອບໆຂອງກິມຈິ. ໂຕນີ້ແຊບ. ດຽວມາຊີມກິມຈິ. ກິມຈິກໍເປັນສະແຕນດາດເນາະ ແບບບໍ່ໄດ້ສົ້ມຫຼາຍ. ຈະເປັນໝີ່ແບບເສັ້ນສົດ ເປັນໝີ່ເສັ້ນສົດ ແລ້ວກະຂ້າງໃນຈະມີແບບດຳພລິງ ຂ້າງໜ້າກໍຈະມີສາຫຼ່າຍໃຫ້ມາຈັ່ງຊີ້ເນາະ. ດຽວຊິມາຊີມເສັ້ນກ່ອນເນາະ. ເສັ້ນມີຄວາມແບບເສັ້ນໃຫຍ່ໆ ໜຽວໆ. ແບບມີຄວາມຫອມ ຫອມນ້ຳຊຸບເນາະ ແລ້ວກໍແບບເສັ້ນມີຄວາມແບບໜຽວນຸ້ມ ແຕ່ວ່າຮ້ອນ ແຕ່ວ່າຮ້ອນ. ເສັ້ນມີຄວາມຫອມເນາະ ຫອມໄທ ຫອມ ແມ່ນ. ດຽວຊີມນ້ຳຊຸບກ່ອນ. ນ້ຳຊຸບແຊບເນາະ ກົມກ່ອມແບບ ແລ້ວກໍບໍ່ຂຸ້ນຈົນເກີນໄປ. ນ້ຳແບບຄ້າຍໆກັບ ຊິວ່າຈັ່ງໃດ ຄ້າຍໆກັບເຂົ້າປຽກບ້ານເຮົານະ ຕ່າງແຕ່ວ່າເຄື່ອງເທດຄົນລະແບບ ແລ້ວກໍບໍ່ໄດ້ໜຽວທໍ່ນ້ຳເຂົ້າປຽກບ້ານເຮົາ. ສຳລັບຮ້ານນີ້ ກ້ຽວກໍຈະມີສອງແບບ ແບບໃສທຳມະດາ ແລ້ວກໍໃສກິມຈິ. ໂຕກ້ຽວເອງມີຄວາມແປ້ງບາງ ແລ້ວກໍໃສເນັ້ນໆເລີຍ. ໂດຍສ່ວນໂຕເອງ ບີຈະມັກໂຕໃສກິມຈິຫຼາຍກວ່າ ເພາະວ່າມັນຈະມີຄວາມກອບຂອງຜັກທີ່ເວລາກັດໄປແລ້ວມັນຈະໄດ້ເທັກສະເຈີທີ່ດີ ແລ້ວກໍຈະມີລົດຊາດທີ່ເຂັ້ມຂຸ້ນກວ່າອີກ. ສຳລັບໝີ່ເສັ້ນທີ່ເຂົາເຈົ້າເຮັດໃໝ່ໆ ມີຄວາມນຸ້ມໜຽວ ແລ້ວກໍແຊບ. ສ່ວນນ້ຳຊຸບມີຄວາມເຂັ້ມຂຸ້ນ ແລ້ວກໍກົມກ່ອມ ເຂົ້າກັນດີເລີຍກັບສາຫຼ່າຍທີ່ເຂົາເຈົ້າໂຮຍລົງໄປ ແລະ ມັນດູ ຫຼືວ່າກ້ຽວທີ່ເຂົາເຈົ້າໃສ່ເຂົ້າໄປນຳ ກໍເຮັດໃຫ້ແຊບເຂົ້າໄປຕື່ມ. Where you from? Yokohama. Thank you. 감사합니다. Thank you. ອໍ ອີ່ມເນາະ ແບບຖ້ວຍໃຫຍ່ເຕີບເລີຍ ແບບວ່າ ແຕ່ວ່າແຊບ ແລ້ວກະດຳພລິງກະແຊບ ແມ່ນ. ດຽວເຮົາຊິໄປລອງຍ່າງເບິ່ງແຖວນີ້ ແລ້ວກະຊິຊອກກິນຮ້ານອື່ນຕື່ມເນາະ ເພາະວ່າຢາກລອງຊີມຫຼາຍຮ້ານເບິ່ງ. ບໍ່ ແຕ່ຄວາມຈິງແບບຄິວຍາວເນາະ ແຕ່ວ່າໃຊ້ເວລາບໍ່ດົນ ເພາະວ່າອາຫານເຂົາເຈົ້າເຮັດແລ້ວໄວ ແລ້ວກະຄົນລັນຄິວ ອີ່ຫຍັງ ລະບົບ ເຂົາເຈົ້າເຮັດລະບົບລັນຄິວດີເນາະ ກະເຮັດໃຫ້ແບບຮູ້ສຶກວ່າມັນໂອເຄຫັ້ນນະ. ມັນມີຫຼາຍຮ້ານທີ່ຄິດວ່າກໍໜ້າຈະ ຄວາມແຊບໜ້າຈະບໍ່ໄດ້ລື່ນກັນຫຼາຍດອກ ຕ່າງແຕ່ວ່າຮ້ານເມື່ອກີ້ເປັນຮ້ານດັງຊື່ໆຫັ້ນນະ ກໍເລີຍແບບ ຢາກກິນຮ້ານນີ້ບໍ່? ຮະ? ຮະ? ແຕ່ວ່າຖ້າຍ່າງແລ້ວຖ້າອີ່ມກໍຄືບໍ່ຢາກແລ້ວເດ້ ແບບຄິດອອກບໍ່ ເວລາກິນເຂົ້າແລ້ວເຮົາສັ່ງອາຫານຈານທີສອງມາຫັ້ນນະ ຖ້າດົນແລ້ວມາມັນຈະອີ່ມ ແລ້ວມັນຈະບໍ່ແຊບແລ້ວຫັ້ນນະ ຕ້ອງໄດ້ຄ້ຽວກິນເລີຍ. ເຮົາກຳລັງເລຢູ່ດົນເຕີບວ່າຊິກິນຮ້ານໃດດີ ເພາະວ່າແຕ່ລະຮ້ານກໍມີແຕ່ຮ້ານທີ່ເປັນຕາແຊບທັງນັ້ນເລີຍ. ແຕ່ວ່າມື້ນີ້ເຮົາຢາກກິນຊຸນແດ ຫຼືວ່າໄສ້ອົ່ວເລືອດ. ສະນັ້ນ ກໍຕ້ອງໄດ້ໄປຊອກຫາຮ້ານທີ່ມີໄສ້ອົ່ວເລືອດ ແລະຕໍ່ມາບີກໍເລືອກງ່າຍໆເລີຍ ກໍຄືເລືອກຮ້ານທີ່ເຈົ້າຂອງຮ້ານຍິ້ມໃສ່ເຮົາ. ນີ້ຄືຫຼັກການງ່າຍໆທີ່ບີເລືອກຮ້ານທີ່ຈະກິນຮ້ານທີສອງ ເພາະວ່າແຕ່ລະຮ້ານກະອາຫານຄ້າຍໆກັນໝົດເນາະ. ຖ້າເຮົາຈະເບິ່ງຈາກຄົນທີ່ນັ່ງຢູ່ຮ້ານກໍບໍ່ສາມາດເບິ່ງໄດ້ ເພາະວ່າແຕ່ລະຄົນກໍເປັນນັກທ່ອງທ່ຽວທີ່ວ່າມາກິນຄັ້ງແລກ ກໍບໍ່ໄດ້ຮູ້ວ່າຮ້ານໃດແຊບບໍ່ແຊບຢູ່ແລ້ວຫັ້ນນະ. ເພາະສະນັ້ນບີກໍເລີຍເລືອກຮ້ານທີ່ເຈົ້າຂອງຮ້ານເຟຣນລີ ແບບປ້າໃຈດີໃຈດີ. ກິນຫຍັງດີເນາະ? ໂຕນີ້ກໍຈະມີແບບພວກ ຢາກກິນຊຸນແດນີ້ບໍ່? ກັບໜັງໝູບໍ່? ຫອຍເດ ຢາກບໍ່? ເອົາຫອຍເອົາບໍ່? ເນາະ ເອົາຫອຍກັບເອົາຊຸນແດເນາະ. Hello, 순대 하나 and this one 하나 and ເຮົາລອງເຂົ້າມາກິນຮ້ານນີ້ເບິ່ງເນາະ ເພາະວ່າແບບຕອນຍ່າງກາຍມາເຫັນແບບປ້າແບບຊົງໃຈດີຊີ້ນະ ເຫັນລາວຍິ້ມໃສ່ ແລ້ວກະແບບວ່າເຫັນຄົນນັ່ງກິນຫຼາຍ ອາຫານລາວເປັນຕາແຊບ ກໍເລີຍລອງເຂົ້າມາຊຸມລອງກິນເບິ່ງ. ດຽວເຮົາສັ່ງໄປລະ ມີໄສ້ກອກເລືອດ ຫຼືວ່າຊຸນແດ ແລ້ວກະມີຫອຍ ແລ້ວກະມີໂອເດ້ງເນາະ. ຕົວນີ້ເປັນໂອເດ້ງເນາະ ເປັນໂອເດ້ງ ແຕ່ວ່າເຂົາເຈົ້າແບບຕັດມາໃຫ້ເລີຍ ເປັນ fish cake. ແຊບ ຄ້າຍໆຂອງມື້ນັ້ນເຮົາກິນ ນ້ຳຊຸບລົດດຽວກັນ ທີ່ເຮົາໄປກິນຢູ່ຂ້າງທາງ ນ້ຳຊຸບແບບວ່າແຊບ ນ້ຳຊຸບເຂົາເຈົ້າຈະແບບນົວໆ ເຂົາເຈົ້າໜ້າຈະມີແບບພວກສາຫຼ່າຍເຄື່ອງທະເລໃສ່. 감사합니다. ຕົວນີ້ເປັນແບບຊຸນແດ. ໂອເຄ ຕົວນີ້ເນາະເປັນຖ້ວຍໃສ່ເປືອກຫອຍ ລາວໃຫ້ມາພ້ອມ. ມື້ວານນີ້ເນາະ ເຮົາບໍ່ໄດ້ກິນເຂົ້າເຊົ້າ ບໍ່ໄດ້ກິນເຂົ້າເຊົ້າເລີຍ ມື້ນີ້ເຮົາກິນເຂົ້າເຊົ້າແບບຈຸກໆເລີຍເນາະ. ລອງຊິມຕົວຊຸນແດ. ຕົວນີ້ແຊບ ແບບລົດຊາດເຟເວີຟູເນາະ ແບບມັນມີລົດຂອງເລືອດເນາະ ບໍ່ສາມາດອະທິບາຍ ແຕ່ວ່າຮູ້ສຶກວ່າລົດຊາດຂອງເລືອດໝູແຊບ ເຂົ້າກັບ ແລ້ວກໍບໍ່ຈືດ ລົດຊາດແບບກົມກ່ອມ ແຊບ ແຊບ. ຫອຍກ່ອນເນາະ ຕົວນີ້ເນາະ. ຫອຍ ຫວານໆ ຄ້າຍໆຫອຍແຄງບ້ານເຮົາບໍ່ ແຕ່ວ່າອັນນີ້ເຂົາເອີ້ນວ່າຫອຍແຄງຄືກັນ ບໍ່ແນ່ໃຈນະ. ຄັບ ປ້າລາວແບບຍິ້ມແຍ້ມແຈ່ມໃສເນາະ ຄົນນີ້ເນາະ. 이모, 얼마요? 만 원, 2만. 2만. 네. 네, 감사합니다. 네. 감사합니다. 맛있어요. 네, 고맙습니다. Thank you. Thank you. ສຳລັບຮ້ານນີ້ບີກໍແນະນຳເລີຍ ມາຕະຫຼາດກວາງຈັງພາດບໍ່ໄດ້ເດັດຂາດ. ປ້າໃຈດີ ອາຫານກະແຊບ. ຄວາມຈິງບີຢາກສັ່ງຫຼາຍກວ່ານີ້ ແຕ່ວ່າເລີ່ມຮູ້ສຶກແໜ້ນໆລະ. ຖ້າໃຜໄດ້ມາຕະຫຼາດກວາງຈັງ ກໍມາແວ່ຫາປ້າໄດ້ເດີ. ຮ້ານຊອກບໍ່ຍາກ ຢູ່ກາງຕະຫຼາດເລີຍ. ກິນຂອງຄາວແລ້ວກໍຕ້ອງກິນຂອງຫວານ. ກ່ອນທີ່ຈະມາ ບີເຫັນວ່າຢູ່ຕະຫຼາດຕົວນີ້ມັນຈະມີຮ້ານຂະໜົມຕົວໜຶ່ງທີ່ວ່າຄົນຮິດໆກັນຫັ້ນນະ ແຕ່ວ່າບໍ່ຮູ້ວ່າຮ້ານຕົວນັ້ນມັນຢູ່ໃສ. ດຽວເຮົາລອງໄປຊອກກັນເບິ່ງ. ເຫັນຄົນຈັບຂະໜົມເປັນແປ້ງໆມານະ ໜ້າຈະແມ່ນຢູ່ແຖວນີ້ແຫຼະ. ຮ້ານນີ້ບໍ່? ໜ້າຈະແມ່ນຮ້ານນີ້ແຫຼະ ຄິດວ່າ ຄິວຢູ່ນີ້. ຕອນນີ້ໄດ້ມາແລ້ວເນາະ ເປັນ Twisted Donut. ເຫັນແບບວ່າຄົນເຂົ້າຄິວຫຼາຍ ແຕ່ວ່າຕົວນີ້ກໍຄິວບໍ່ດົນເນາະ ເພາະວ່າແບບວ່າຄິວໄປໄວເຕີບ ແລ້ວກໍຊື້ແລ້ວກໍອອກມາເລີຍ ອັນລະ 1,000 ວອນ. ດຽວເຮົາມາລອງຊິມ ມີຈອກແບບນີ້ກໍກິນງ່າຍເນາະ. ຂ້າງນອກຈະເປັນນ້ຳຕານຊິນນາມອນ ເປັນຄ້າຍໆຂະໜົມອຶ່ງບ້ານເຮົາ ແຕ່ວ່ານຸ້ມກວ່າ. ແຊບ. ຕົວນີ້ແຊບ ໃຜມາກໍລອງມາຊີມເບິ່ງ ເພາະວ່າຄິວຍາວ ແຕ່ຄິວບໍ່ດົນ ຖ້າແປັບດຽວກໍໄດ້ລະ. ຕົວນີ້ແຊບ ກິນກາເຟບໍ? ລອງຊີມ. ທີ່ຈິງເຮົາຕັ້ງໃຈວ່າຊິກັບແລ້ວ ແຕ່ວ່າເຫຼືອບມາເຫັນຮ້ານຕົວນີ້ແບບຄົນຕໍ່ຄິວຫຼາຍແຮງ ເຮົາກໍເລີຍຕັດສິນໃຈວ່າຊິລອງຊີມເບິ່ງ. ເປັນຮ້ານກາເຟທີ່ວ່າເປັນແຊ້ມຂອງການຂົ້ວກາເຟທັງລະດັບໃນເກົາຫຼີ ແລະກະລະດັບໂລກເລີຍ. ແລະກະຂະໜົມຂອງຮ້ານນີ້ກໍຈະເຮັດໂດຍມິຊະລິນເຊຟເນາະ ສອງດາວ. ດຽວເຮົາລອງໄປຊີມເບິ່ງວ່າຮ້ານນີ້ຊິເປັນແນວໃດ. Can I have Gwangjang latte, ice? Can you change to oat milk? This one. Oat milk. Oh, no change. Oh, no change. Oh, okay. And vanilla. ຮ້ານນີ້ກໍເປັນແບບຮ້ານດັງເນາະ ຄົນມາຕໍ່ແຖວຫຼາຍ. ລະບີເມື່ອກີ້ເຫັນແບບວ່າເປັນແຊ້ມຫຍັງຊີ້ນະ ເປັນແຊ້ມຂອງການຂົ້ວກາເຟ. ໄດ້ມາແລ້ວ ຕົວນີ້ເປັນຊິກເນເຈີຂອງເຂົາເຈົ້າ ກວາງຈັງລາເຕ້ ເຂົາເຈົ້າບອກໃຫ້ຮູບ. ຄ້າຍໆຄືໝາກໄມ້ແຫ້ງ ບໍ່ແນ່ໃຈວ່າໝາກຫຍັງເລີຍ. ແຊບ. ດຽວເຮົາໃສ່ໄປເທກອະເວເນາະ ເພາະວ່າດຽວເຮົາຕ້ອງໄດ້ໄປບ່ອນອື່ນຕໍ່. ກາເຟມັນຈະມີຄວາມເປັນແບບຟຣຸດຕີ້ນະ ມັນຈະອອກແບບກິ່ນຄ້າຍໆກັບໝາກໄມ້ ຄ້າຍໆຄືແບບ ຄ້າຍໆກັບກຸຫຼາບນິດໜຶ່ງ. ຕົວນີ້ຂະໜົມນີ້ເນາະ ເປັນວານິລາທີ່ເລືອກມາ. ຂະໜົມທີ່ເຮົາສັ່ງມາຈະແມ່ນຟິນັນຊີເຢເນາະ ຈະເຫັນເປັນຫຼັກໆຂອງຮ້ານນີ້ເລີຍ. ມີເຫັນມີຫຼາຍລົດຊາດເລີຍ. ຟິນັນຊີເຢຈະເປັນຂະໜົມໄຂ່ສະໄຕຝຣັ່ງ ເຮັດມາຈາກບຣາວບັດເຕີ ແລ້ວກະໃສ່ຜົງອາມອນລົງໄປນຳເນາະ. ລົດຊາດຈະມີຄວາມບັດເຕີຣີ ມີຄວາມມອຍສ ແລ້ວກະມີຄວາມແໜ້ນໆ ລົດຊາດກະແບບແຊບຫອມ. ຖ້າອົບໃໝ່ໆຫັ້ນນະ ມັນຈະມີຄວາມກອບທາງນອກໜ້ອຍໜຶ່ງເນາະ ແຊບດີກິນກັບກາເຟ. ແລະກາເຟທີ່ເຮົາສັ່ງມາເນາະ ກໍສົມກັບທີ່ເປັນຊິກເນເຈີຂອງເຂົາເຈົ້າເນາະ ເພາະວ່າກາເຟຈະມີຄວາມຫອມ ອອກກິ່ນຟລໍຣອລ ກິ່ນຟຣຸດຕີ້ ແລ້ວກໍຈະມີຟອງນົມນຸ້ມໆຢູ່ທາງເທິງເນາະ. ຮູ້ເລີຍວ່າແບບແຕກຕ່າງຈາກລາເຕ້ຈອກອື່ນໆ. ດຽວບີຂໍຈົບຄລິບມື້ທີສີ່ໄວ້ເທົ່ານີ້ກ່ອນ ເພາະວ່າດຽວຄລິບມັນຈະຍາວເກີນໄປ. ຖ້າຫາກວ່າທຸກຄົນມັກຄລິບຕະລຸຍກິນແບບຊີ້ ກະຝາກກົດໄລ ກົດແຊ ແລ້ວກະກົດຊັບສະໄຄຣບ໌ໃຫ້ຊ່ອງບີເດີ ແລະຝາກທຸກຄົນຕິດຕາມເນາະວ່າເອພິໂສດຕໍ່ໄປ ບີຈະພາທຸກຄົນໄປໃສຕໍ່. ເຮົາໄດ້ແວ່ນຕາມແລ້ວອີກ ຕົວນີ້.